ສະບາຍດີທຸກຄົນເນາະ, ມື້ນີ້ຂ້ອຍຈະມາສອນວິທີຝາກເງິນເຂົ້າໂບຣກເກີ ACCM ເນາະ. ກ່ອນອື່ນໝົດແມ່ນໃຫ້ເຮົາເຂົ້າມາຢູ່ທີ່ໜ້າໂບຣກເກີ, ຫຼັງຈາກນັ້ນໃຫ້ເຮົາກົດເຂົ້າຝາກເງິນໃນບັນຊີ ແລ້ວເລືອກຊ່ອງທາງ ຫຼືວ່າເລືອກບັນຊີ MT ທີ່ວ່າເຮົາຈະຝາກເຂົ້າ. ເຊັ່ນຕົວຢ່າງ ຂ້ອຍຈະຝາກເຂົ້າບັນຊີນີ້ ແລ້ວກົດຢືນຢັນ. ຫຼັງຈາກນັ້ນໃຫ້ເຮົາເລືອກເປັນຊ່ອງທາງຄີບຕົວນີ້ເນາະ, Trader Express ຄີບຕົວນີ້ເນາະ. ຕົວນີ້ຈະເປັນລະບົບ Real Time ຖ້າວ່າເຮົາຝາກຜ່ານຊ່ອງຕົວນີ້ ມັນຈະໄວກວ່າຕົວນີ້ເນາະ. ຫຼັງຈາກນັ້ນໃຫ້ເຮົາເລື່ອນລົງມາ ແລ້ວໃຫ້ເຮົາໃສ່ຈຳນວນເງິນ, ເຊັ່ນຕົວຢ່າງ ຂ້ອຍຈະເອົາເຂົ້າ 100 ເນາະ, ກົດເສັດສິ້ນ. ແລ້ວຕົວນີ້ມັນຈະເປັນຈຳນວນເງິນທີ່ວ່າເຮົາຕ້ອງໂອນ. ຫຼັງຈາກນັ້ນໃຫ້ເຮົາມາກົດຕິກຂ້າງໜ້ານີ້ ແລ້ວກົດສະໝັກທັນທີ ແລ້ວກົດເຂົ້າຕໍ່. ລໍຖ້າແປັບໜຶ່ງເນາະ. ໂອເຄ ຫຼັງຈາກນັ້ນມັນຈະຂຶ້ນໜ້າຕ່າງແບບນີ້ເນາະ. ຕົວນີ້ຄືສິ່ງທີ່ວ່າຫ້າມໃສ່ຄຳອະທິບາຍແບບນີ້ເນາະ, ກໍຄືເທຣດເດີແລກປ່ຽນເນາະ ຫຼືວ່າຊື່ໂບຣກເກີ ແລ້ວກະການພະນັນ ແລະ ເກມ Forex FX MT4 MT5 ແບບນີ້ເນາະ, ຫ້າມຂຽນ. ຫຼັງຈາກນັ້ນເນາະ ຖ້າວ່າມັນຂຶ້ນໜ້າຕ່າງນີ້ ໃຫ້ເຮົາກົດແທັບລວມນີ້ເລີຍ ແລ້ວມັນຈະຫາຍໄປເນາະ. ປຶບ ຫຼັງຈາກນັ້ນໃຫ້ເຮົາແຄັບ QR ຕົວນີ້ ແຄັບ QR ຕົວນີ້ ແລ້ວເຂົ້າໄປໂອນໃນບັນຊີຕາມຈຳນວນເງິນຕົວນີ້ເນາະ, ຕາມຈຳນວນເງິນຕົວນີ້ເລີຍ. ໃຫ້ໂອນໃຫ້ຄົບຈຳນວນ ຫ້າມເກີນ ແລະ ຫ້າມຂາດເນາະ, ໃຫ້ຄົບຈຳນວນເລີຍ. ໂອເຄເນາະ, ຫຼັງຈາກນັ້ນໃຫ້ເຮົາແຄັບໄປໂອນໄດ້ເລີຍເນາະ. ຫຼັງຈາກທີ່ວ່າເຮົາໂອນສຳເລັດຮຽບຮ້ອຍເນາະ, ໃຫ້ເຮົາກົດຕົວນີ້ກໍໄດ້ເນາະ Back to Broker. ຕອນນີ້ກໍຖືວ່າເຮົາກົດຄຳສັ່ງການຝາກເງິນຮຽບຮ້ອຍເນາະ. ຕົວຢ່າງນີ້ອາດຈະບໍ່ໄດ້ໂອນເງິນໃຫ້ເບິ່ງເນາະ, ມີແຕ່ແຕ່ລະຄົນເຮັດຕາມຄລິບ ແລະ ໂອນເງິນໄດ້ເລີຍ. ຫຼັງຈາກນັ້ນເຮົາກໍມີແຕ່ລໍຖ້າໃຫ້ເງິນເຂົ້າເນາະ, ຖ້າວ່າມັນຂຶ້ນແບບນີ້ລະ. ຕອນນີ້ກໍຖືວ່າເປັນທີ່ສຳເລັດໃນການຝາກເງິນເນາະ. ດຽວຄລິບວິດີໂອໜ້າເຮົາມາພົບກັນໃໝ່.